ເຄເນາະ ອອກຈາກກໍຕົ້ນຂໍໄຮລະ. ເຮົາວ່າຊິນັ່ງຕົ້ນໄຮ ແຕ່ວ່າເສຍຫຼາຍໂພດ ຍິງນົກກໍຍິງຖິ້ມລະ ຍິງນົກ 30 ປາຍໂຕ ໄດ້ນົກປະມານ 14-15 ໂຕໜຶ່ງ ປີ້ງກິນຕອນສວຍກໍສີ່ໂຕ. ວ່າຊິນັ່ງອັນເຝົ້າກະຮອກ ແຕ່ວ່າບໍ່ໝັ້ນໃຈເນາະວ່າກະຮອກຊິຫຼາຍບໍ່ ແຖມມັນຍັງບໍ່ໝັ້ນໃຈອີກວ່າຍິງແລ້ວມັນຊິຕົກລົງຮອດພື້ນບໍ່ ເພາະວ່າເສື້ອສະເລີມໜາເກີນໄປເນາະ ສຳລັບປືນລົມເຮົາ. ຄັນຊິເອົາລູກແມັກນັ່ງພັດສະເລີມພັດສູງໂພດ ກໍເລີຍອອກມາກ່ອນ ຕັ້ງຫຼັກໃໝ່ເນາະ ມາຫາກອງອ້ອຍເອົາ. ດຽວໄປເບິ່ງກອງອ້ອຍເນາະ ເປັນຈັ່ງໃດ ຊິນັ່ງຍິງກະຮອກຢູ່ກອງອ້ອຍເອົາ. ເສຍດາຍເນາະ ຍິງນົກກະບໍ່ໄດ້ ກະເສຍດາຍມັນ ຕາຍຖິ້ມລະ. ດຽວຊິເຂົ້າໄປແວ່ເບິ່ງກອງອ້ອຍໃໝ່ເຮົາເນາະ ເຮົາວາງໄດ້ເຈັດມື້ລະ ວ່າຊິເປັນຈັ່ງໃດ. ຫຼັງຈາກນັ້ນເຮົາຈຶ່ງຊິໄປຍິງຢູ່ກອງອ້ອຍທີ່ເຮົາວາງໄວ້ 14 ມື້. ກອງນີ້ອາທິດໜ້າເຮົາຈຶ່ງມານັ່ງເນາະ. ເປັນຈັ່ງໃດ ຕິດຕາມນຳກັນເນາະ. ມາຮອດແລ້ວເນາະ ກອງອ້ອຍທີ່ເຮົາວາງໄວ້ເຈັດມື້ ຖືວ່າຮອຍກັດນີ້ ຕົວນີ້ເນາະ ຮາກໜຶ່ງ ອັນນີ້ກໍໜ້ອຍໜຶ່ງ ທາງເທິງນີ້ເນາະ ເອົາຫຼາຍເນາະ. ກໍຖືວ່າຍັງບໍ່ຫຼາຍປານໃດສ່ຳນີ້ ມັນຕົ້ນກໍຍັງເຫຼືອຫຼາຍຢູ່. ແຕ່ເບິ່ງຮອຍນີ້ໜ້າຈະຮອຍໃຫຍ່ຢູ່ເນາະ ສະເລີມຄັກ ແຕ່ວ່າຄືວ່າບໍ່ມີເນາະ ຄືບໍ່ມີກະຮອກຫຼາຍ ຄິດວ່າຊິໝົດແລ້ວເດ້. ກັບໄປກອງຫັ້ນເນາະ ດຽວຊິເຕີມມັນຕົ້ນໃສ່ກ່ອນ. ເອົາມາຫຼາຍຢູ່ມັນຕົ້ນບາດນີ້ ເຫຼືອເຟືອເນາະ. ຊິວາງມັດຫ້ອຍໄວ້ແຖວນີ້ໝົດ ໃຫ້ມັນເຕັມໝົດເລີຍເນາະ. ມາຮອດແລ້ວເນາະ ກອງອ້ອຍຕົວນີ້ ຮອຍກັດໃໝ່ໆ ນີ້ມັນກິນກາງເວັນເລີຍເນາະ. ຮອຍຊິບໍ່ຫຼາຍປານໃດ ແຕ່ວ່າມັນຕົ້ນຢູ່ນີ້ພັດໝົດນີ້ ເຮົາຫ້ອຍໄວ້ທາງເທິງນີ້. ເມື່ອກີ້ນີ້ເຫັນກະຮອກຕົວໜຶ່ງເນາະ ມານີ້ ມັນກຽມຊິລົງມາ ມາກິນມັນຕົ້ນຫັ້ນແຫຼະ. ເຮົາແປງບ່ອນເລີຍເນາະ ຟຸມ ຖືວ່າເຮັດດີສົມຄວນລະ ຟຸມນີ້ກະ ບໍ່ຮູ້ວ່າມັນຊິເຫັນເຮົາບໍ່ບາດນີ້. ຊິຄ່ອຍເຮັດສຸດຝີມືເນາະ. ໂອເຄ ບາດນີ້ ຕອນນີ້ 12 ໂມງເຄິ່ງນີ້ ຊິນັ່ງຈົນຄ່ຳເນາະ ຊິເປັນຈັ່ງໃດຕິດຕາມນຳກັນ. ນີ້ເນາະ ມັນຕົ້ນເນາະ. ຖືວ່າຮອຍກິນຫຼາຍສົມຄວນເນາະ. ຮຽບຮ້ອຍເນາະ ກະຮອກເນາະ ໂຕທີໜຶ່ງ. ດຽວຊິໄປເອົາກ່ອນເນາະ ເພາະວ່າມັນຢູ່ກອງອ້ອຍເຮົາເລີຍ. ຕົວນ້ອຍຢູ່ເນາະ ບໍ່ໃຫຍ່ປານໃດ. ໂອເຄ ຂີ້ກະໄນຫຼາຍຂະໜາດເນາະ. ໂຕທີໜຶ່ງເນາະ ອັນນີ້ເນາະ. ໂອ້ ກະໃຫຍ່ຢູ່ເນາະ ຄິດວ່າໂຕນ້ອຍ. ໂອເຄ ມັນມາໂຕທຳອິດແລ້ວມັນເຫັນເຮົາ ມັນກັບ. ລຽບຮ້ອຍເນາະ ໂຕທີສອງ. ໂອ້ຍ ລືມກົດຖ່າຍຕອນຍິງເນາະ. ດຽວໄປເອົາກ່ອນເນາະ ເອົາມາລົງໃສ່ກອງອ່ອນເລີຍ ກອງອ້ອຍເຮົາເລີຍ. ເສຍດາຍລືມກົດຖ່າຍເນາະ. ໂອ້ຍ ຟ້າວໂພດ. ຮຽບຮ້ອຍເນາະ. ຕອນນີ້ກະ 4 ໂມງປາຍ 5 ໂມງຍັງແລ້ວເນາະ. ກອງນີ້ເປັນກອງຍິງບາດທຳອິດ ແຕ່ວ່າກະຮອກບໍ່ຫຼາຍປານໃດ. ເບິ່ງເນາະ ຄ່ຳມາຊິເປັນຈັ່ງໃດເນາະ. ຮອຍກິນຢ້ານແມ່ນຮອຍໜູ. ຮຽບຮ້ອຍເນາະ ຄ່ຳແລ້ວເນາະ. ໂອ້ ກອງໄມ້ລ້າເນາະ ແຕ່ວ່າບໍ່ມີກະຮອກ. ເຫັນກະຮອກປະມານຫ້າຫົກໂຕນີ້ແຫຼະ ແລ້ວເຮົາຍິງສີ່ໂຕ ຖືວ່າບໍ່ພາດເນາະ. ເຮົາຍິງມື້ນີ້ຖືວ່າໄດ້ທຸກໂຕ. ກະຮອກມັນໜ້າຈະເຂົ້າອັນນັ້ນ ເຂົ້າຄ່ຳ. ມັນເຂົ້າຄ່ຳດອກ ມັນເຂົ້າຕອນເຊົ້າ. ມັນເຂົ້າຕອນເຊົ້າແລ້ວມັນເຮັດໃຫ້ເຮົາບໍ່ໄດ້ຍິງເນາະ. ເຮົາມາຕອນສວຍເນາະ ຕອນ 12 ໂມງເຫັນໂຕໜຶ່ງມັນເຂົ້າຫັ້ນນະ ແລ້ວມາຮອດແມ່ນຮອຍກິນໄມ້ ໄມ້ຫຼາຍຢູ່. ຖືວ່າບໍ່ໝານປານໃດເຮົາມື້ນີ້ນະ ແຕ່ຖືວ່າໄດ້ຢູ່. ໄດ້ກະຮອກສີ່ໂຕ ແລ້ວກະນົກປະມານ 10 ປາຍໂຕເນາະ. ຖ້າເບິ່ງ ບັດນີ້ນະ ຖ້າເບິ່ງຍິງໜູເບິ່ງເນາະ ໜູຈະມາບໍ່ ຜົນງານເນາະ. ໂອເຄ ຕິດຕາມນຳກັນ ໜູຊິເຂົ້າບໍ່. ຕິດສະໂຄບໃສ່ແລ້ວເນາະ. ໂຕນີ້ເປັນສະໂຄບດ້ານໜ້າເນາະ. ຮອຍກິນຫຼາຍຢູ່ເດ້ ແຕ່ບໍ່ເຫັນກະຮອກເຂົ້າຫຼາຍ. ສົງໄສບໍ່ແມ່ນມື້ມັນອັນປານໃດແດ່ ມັນເຂົ້າຕອນເຊົ້າແລ້ວກໍນັ້ນ. ຖ້າເບິ່ງໜູເນາະວ່າຊິມີບໍ່. ເຮົາໃສ່ສະໂຄບອັນດ້ານໜ້າ ມັນຈະແຈ້ງກວ່າອັນດ້ານຂ້າງເນາະ ເພາະດ້ານຂ້າງມັນເປັນສະທ້ອນ ເປັນການຫັກມຸມເນາະ. ທາງໜ້າລາວເຫັນຕາມອັນເສັ້ນເລັງເຮົາເລີຍ ແຕ່ວ່າເຮົາໃສ່ສະໂຄບດ້ານໜ້ານີ້ໂຄດຍິງຍາກເລີຍ. ຄັນຍິງກອງອ້ອຍກອງຫຍັງນີ້ໄດ້ຢູ່ ແຕ່ວ່າຄັນວ່າຊິໃຫ້ໄປຍິງອັນຕົ້ນໝາກໄມ້ນີ້ ຖືວ່າບໍ່ໄດ້ເນາະ. ໂອເຄ ຖ້າເອົາມືດໆໜຶ່ງ ຖ້າເບິ່ງເນາະວ່າຊິມີໂຕໜູເຂົ້າບໍ່. ຮຽບຮ້ອຍເນາະ. ເປັນໜູຫວາຍນ້ອຍ. ລືມກົດຖ່າຍອີກແລ້ວ. ດຽວລົງໄປເອົາກ່ອນເນາະ. ໜູຫວາຍສອງໂຕເລີຍເນາະ. ຍິງໂຕນີ້ກ່ອນເນາະ. ດຽວເນາະ ຍັງໂຕໜຶ່ງ. ມາສອງໂຕພ້ອມກັນເລີຍ. ດຽວຊິຮອດໂຄ ມັນໜ້າຈະມາຕື່ມໂຕໜຶ່ງ. ຮຽບຮ້ອຍເນາະ ໜູຫວາຍ ໂຕທີສາມແລ້ວ ໜູຫວາຍ. ດຽວລົງຊິໄປເກັບເອົາເນາະ ຢ້ານອັນນັ້ນ ຢ້ານໂຕອື່ນມາມັນຊິຕື່ນ. ຮຽບຮ້ອຍເນາະ ມັນມາສອງໂຕ. ໂອເຄເນາະ ສະຫຼຸບຜົນງານ ກະຮອກບໍ່ມາຫຼາຍເນາະ ໄດ້ແຕ່ສີ່ໂຕ ແຕ່ວ່າໂຕໜູນີ້ກະຖືວ່າໂອເຄຢູ່ ໄດ້ໂຕໜູຫົກໂຕເນາະ ແຕ່ວ່າເຮົາຕິດສະໂຄບມີແຕ່ສີ່ໂຕ ມັນມາເອົາເດິກໆ ແລ້ວມັນຈະຂີ້ລັກໜ້ອຍໜຶ່ງ ແລ້ວເຮົາປົດສະໂຄບອອກ ທ່ານໄດ້ຍິງສອງໂຕກັບໜູນ້ອຍໂຕໜຶ່ງເນາະ ອັນທີມງານໄປເກັບຢູ່ ບໍ່ຮູ້ວ່າຊິເຫັນບໍ່ ວ່າຍິງບໍ່ຢາກຕາຍຄັກປານໃດ ຖືວ່າໝານຢູ່ເນາະ ເຮົາເນາະ ຖືວ່າໄດ້ 10 ໂຕ ກັບນົກກະ 10 ປາຍໂຕເນາະ ນົກນີ້ ນົກນີ້ຍິງຫຼາຍ ນົກນີ້ ແຕ່ເສຍດາຍບໍ່ໄດ້ມັນຊ້ຳ. ທີມງານຜູ້ໜຶ່ງກະໄດ້ກະຮອກສອງໂຕເນາະ ແລ້ວກະໜູຫວາຍໂຕໜຶ່ງ ແລ້ວອີກຜູ້ໜຶ່ງຍັງບໍ່ຮູ້ເນາະ ດຽວຈຶ່ງໄປຖາມລາວ ແລ້ວຈະສະຫຼຸບຜົນງານລວມໝົດເນາະວ່າໄດ້ຈັກໂຕ. ໂອເຄ ດຽວຊິເອົາມັນຕົ້ນນີ້ໄປວາງໃໝ່ກ່ອນບາດນີ້ ໄປວາງຕື່ມເນາະ ເອົາໄວ້ຍິງໂຕໜູໂຕຫຍັງໃໝ່. ໂອເຄ ສະຫຼຸບຜົນງານ ໂອ້ຍ ປົກກະຕິເພິ່ນນະ ໝານກວ່າໝູ່ນະ ແນ່ ມາໂຊໂຕແມ່ ດຽວພາສະຫຼຸບ ແນ່ ຮູ້ຢູ່ນະ ສຽງປືນຫັ້ນນະ ໂອ້ນວ່າ ໂອ້ ໂອເຄ ລວມໄດ້ໝົດຈັກໂຕນ້ອງນະ? ຫົກ ເກົ້າ ໄປ 10 ໂຕມັນ 11 ໂຕນ້ອຍໆ ນີ້ລຸ້ນໃດ ອັນນີ້ກໍມັນໃຫຍ່ ໃຫຍ່ວ່ານີ້ ຈອດໂຕໜຶ່ງ ຍິງແຕ່ເຈົ້າ ຖືວ່າໄດ້ 11 ໂຕເນາະ ລວມໂຕໜູວ່າ ໜູສີ່ໂຕ ນີ້ ໂອ້ ບັກເອບແນ່ ໂຕນີ້ເປັນ 15 ເນາະ ຂອງເຮົາໄດ້ 10 ໂຕ ບວກໃສ່ນົກແນ່ ເພິ່ນນີ້ຢາກໄດ້ສອງເທື່ອ ມາສຸດແລ້ວກໍໂຕໜຶ່ງ ມານີ້ ພັດທະນາຂຶ້ນມາໜ້ອຍໜຶ່ງ ສາມໂຕພຸ້ນ ຈັກຈັ່ງໃດເດ້ ປືນເພິ່ນນະ ອັນນັ່ງນຳກັນຢູ່ດີ ນັ່ງບໍ່ດົນ ບໍ່ຍອມມາ ອັນໂຕໜູນະ ບັດເພິ່ນຍ່າງຂຶ້ນມາບໍ່ຮອດ 5 ວິ ປາໜູຫວາຍມາ ເປັນນ້ຳປືນນະ ໂອ້ ໝານໆໆ ໂອເຄລະ ມາລະ. ໂອ້ຍ ເສຍດາຍແຕ່ຕົ້ນໄຮເຮົານີ້ນະ ຕົ້ນໄຮຍິງຫຼາຍແຕ່ວ່າບໍ່ໄດ້ ມັນຄ້າງ ບ່ອນປະຈຳການເຮົາ ໂອເຄ ຊິກັບກ່ອນບາດນີ້ນະ ຄລິບຕໍ່ໄປຄືຊິແມ່ນລຸຍກອງອ້ອຍຄືເກົ່າ ລຸຍກອງອ້ອຍ ແລ້ວກະລຸຍເບິ່ງປ່າຕາວເດ້. ຄືຊິໄດ້ພາບແຈ້ງຢູ່ເນາະຊຸດນີ້ ເພາະວ່າເຮົາໄດ້ອັນໃສ່ສະໂຄບດ້ານໜ້າ ຍິງຍາກກະຢ່າມັນ ແຕ່ວ່າໄດ້ພາບແຈ້ງຢູ່. ກັບກ່ອນບາດນີ້ນະ ເຈີກັນຄລິບຕໍ່ໄປ. ໝານລະ ທຣິບນີ້ກະໄດ້ປະມານອັນ 20 ປາຍ ເກືອບ 30 ເນາະ ມາສາມຄົນ ຖືວ່າໂອເຄລະ.